ເຂົ້າສູ່ມື້ທີສອງກັບຊາເລັນ ໃຊ້ເງິນ 1 ລ້ານກີບຕໍ່ເດືອນ. ຕອນນີ້ແມ່ນພອນກັບມາຢູ່ບ້ານແລ້ວ, ຫ້ອງບໍ່ໄດ້ເຊົ່າ, ເຂົ້າບໍ່ໄດ້ຊື້, ມີແຕ່ເກາະແມ່ກິນ. ກໍເລີຍວ່າກະເຮັດຊາເລັນໃຊ້ເງິນ 1 ລ້ານກີບຕໍ່ເດືອນ. ຕອນບ່າຍຮູ້ສຶກຢາກກິນຕຳເຂົ້າປຸ້ນ, ເລີຍເອົາເງິນໃຫ້ຫຼານໄປຊື້ເຂົ້າປຸ້ນ ແລະກະເຄື່ອງຕຳ, ພໍດີໝົດ 50,000 ກີບມາຕຳກິນ. ຕົກມາຕອນແລງ ພອນກໍບໍ່ຢາກເສຍເງິນເພີ່ມ, ກໍເລີຍຊວນກັນກັບຫຼານວ່າໄປຫາລັກໜໍ່ໄມ້ຢູ່ຫຼັງສວນອ້າຍ. ເອື້ອຍໄພວ່າໜໍ່ໄມ້ຢູ່ສວນຫຼາຍໆ, ກໍເລີຍພາກັນຍ່າງມາຈອບເບິ່ງ. ພໍແຕ່ມາຮອດ ຫຼາຍຄືລາວເວົ້າອີ່ຫຼີ, ກຳລັງຂຶ້ນຢູ່. ປ້າ ສຸມດຽວນີ້ເປັນສິບເປັນຊາວໜໍ່. ມາຮອດແລ້ວກໍບໍ່ລໍຊ້າ ຈັດການເລີຍ, ແຕ່ວ່າສຽມນີ້ກໍບໍ່ຄ່ອຍເຂົ້າປານໃດ, ສັບຍາກໆໜ້ອຍໜຶ່ງ. ໄດ້ມາແລ້ວໜໍ່ທຳອິດຂອງເຮົາ ພ້ອມຊິລົງໝໍ້ແລ້ວ. ແຕ່ວ່າພອນຊິບໍ່ເອົາຫຼາຍ, ຢ້ານກິນບໍ່ເບິດ, ເອົາແຕ່ສອງໜໍ່ນີ້ກໍພໍແລ້ວ, ເພາະວ່າຢູ່ເຮືອນກໍມີແຕ່ສາມສີ່ຄົນກິນ. ນີ້ເດ້ທຸກຄົນ, ໜໍ່ໄມ້ກຳລັງອອກໃໝ່ຫຼາຍໆ, ຫຼາຍແຮງອີ່ຫຼີ. ເປັນນຳຊ່ວງນີ້ເປັນລະດູຝົນແດ່ເນາະ, ໜໍ່ໄມ້ກໍຊິອອກຫຼາຍແດ່. ຜູ້ໂຕນີ້ຊ້ອນກັນສາມໜໍ່. ຈອບເບິ່ງແລ້ວຫຼານວ່າ ວ່ານີ້ນາ ໜໍ່ນ້ອຍໆນີ້ເປັນຕາແຊບວ່າ, ເອົາບໍ່ ເອົາບໍ່? ກໍເລີຍບອກຫຼານວ່າ ຫັກມາ ຫັກມາ, ເອົາໜໍ່ແໜງມັນໄປຕົ້ມເພີ່ມອີກສອງສາມໜໍ່. ໄດ້ໜໍ່ແລ້ວ ແລ້ວກໍພາກັນໄປຫາຫົວສີໄຄ ເພາະວ່າຊິເຮັດໝົກປາ. ລັກແຕ່ໜໍ່ຢ່າງດຽວບໍ່ພໍເດ້, ຕ້ອງລັກຫົວສີໄຄໄປນຳ. ບັນຍາກາດຢູ່ຫຼັງສວນນີ້ກໍຄືແບບ ປ້າ ວິວໂຄດດີ, ລົມພັດເຢັນວອຍໆ. ໃນນ້ຳນີ້ນະ ເອົາມອງລົງໄປຫາປາກໍໄດ້ກິນໂລດໃດ໋. ປາຄືເຍອະມາກ, ປາທຳມະຊາດເດີ ບໍ່ໄດ້ລ້ຽງ. ໄດ້ໜໍ່ໄມ້ລະສອງອັນ, ຫຼານກໍພາກັນຍ່າງກັບເມືອເຮືອນ. ບັດນີ້ເມືອກຽມຕົ້ມໜໍ່ໄມ້ເຮັດແລງຖ້າແມ່. ຄ້າງນ້ຳໄວ້ສາກ່ອນ ແລ້ວຄ່ອຍໄປປອກໜໍ່ໄມ້. ພໍດີໝໍ້ຟົດ ແລ້ວກໍພໍດີເຮົາປອກໜໍ່ໄມ້ແລ້ວ. ສ່ຳນີ້ແຫຼະ ຊີວິດຕອນຢູ່ບ້ານກັບຕອນຢູ່ວຽງຈັນກໍບໍ່ຕ່າງຫຍັງກັນເລີຍ. ຕື່ນເຊົ້າມາເຮັດຢູ່ເຮັດກິນ, ໄປຝາກເຄື່ອງ, ກັບມາເຮັດຢູ່ເຮັດກິນ, ນອນ, ວົນວຽນແຕ່ສ່ຳນີ້ຊີວິດກໍໄດ້. ຄລິບແຕ່ລະມື້ກໍຊິເຫັນມຸມເດີມໆເກົ່າໆ ວົນໄປວົນມາຢູ່ແນວນີ້ລະເດີ. ຊາເລັນໃຊ້ເງິນ 1 ລ້ານກີບຕໍ່ເດືອນ, ມື້ແລກ ເອີຍ ມື້ທີສອງ ໝົດໄປແລ້ວ 50,000 ກີບ, ຍັງເຫຼືອ 950,000 ກີບ. ເດືອນນີ້ມຸ່ງໝັ້ນຕັ້ງໃຈແລ້ວ, ຊາເລັນນີ້ຕ້ອງສຳເລັດ. ແລະຄັນໃຜມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ພອນແດ່ເດີ, ພໍມີກຳລັງໃຈເຮັດຄລິບຕໍ່ໄປຫັ້ນນາ. ຕອນນີ້ແມ່ນຕົ້ມໜໍ່ໄມ້ຂອງພອນກໍໄດ້ທີ່ແລ້ວ, ແຈ່ວກະປິກໍແລ້ວເປັນທີ່ຮຽບຮ້ອຍ. ພອນຂໍໂຕໄປກິນເຂົ້າແລງກ່ອນເດີທຸກຄົນ, ບາຍບາຍ.